ພາເມຍໄປໃກ້ໆ ທຸກຄົນ. ຍິນແຕ່ສຽງ ປາດ ມັນເກາະບ່ອນກົກແລ້ວ ແຕ່ວ່າ ມາ ມາ ທຸກຄົນ ມາກິນເຂົ້າ. នោះ ប្រចាំມາ. ປາດ ເມັດຂອງມັນໃຫຍ່ຄັກ. ໂອ້ ຊ່ວງເດືອນ 6 ເດືອນ 7 ມີຢູ່. ສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນແລງມື້ນີ້ເຮົາກະຄືເກົ່າ ເຄຍຫຍ້າຄືເກົ່າ ແຕ່ວ່າເຮົາຢາກຖ່າຍບັນຍາກາດຢູ່ໃນນາ ຫຼືວ່າຢູ່ໄຮ່ແມ່ເຖົ້າເນາະ ວ່າເປັນແບບໃດ ບັນຍາກາດດີຫຼືວ່າບໍ່ດີ. ຈັ່ງໃດກະທຸກຄົນ ແມ່ເຖົ້າກະຍັງເຮັດ ຫຼືວ່າເມຍຂອງເຮົາກະຍັງເສຍຫຍ້າເນາະ ເພາະວ່າເຮົາສັກກະມື້ນີ້ກະຫຼາຍຢູ່ ພຸ້ນ ແຕ່ພຸ້ນເຮົາສັກເຂົ້າຕອນເຊົ້າ ແລ້ວກະອ້ອມໄປຫຼັງຖຽງອີກ. ແລ້ວກະນີ້ ມານີ້ເຮົາສັກເບິດ ແຕ່ວ່າບ່ອນຫຍ້າຄານີ້ເຮົາຍັງບໍ່ທັນເສຍເນາະ ມີແຕ່ຈັກໜ້ອຍເຮົາຊິເສຍບາດດຽວເລີຍ ເສຍຫຼາຍໆຄົນ ຄົນເອີຍ. ບັນຍາກາດຍາມແລງຮົ່ມດີ ເຮົາເສຍຫຍ້າ ຄັນວ່າບໍ່ເຈັບແອວກະບໍ່ເມື່ອຍ. ເສຍເຂົ້າໄປທຸກຄົນ ເສຍໃຫ້ມັນແລ້ວ ບໍ່ແລ້ວບໍ່ກັບ. ຄັນບໍ່ແລ້ວ ເຮັດຈົນມືດເນາະ. ນີ້ແຫຼະແມ່ເຖົ້າຂອງເຮົາ ເພິ່ນເປັນຄົນເຈັບປ່ວຍ ເຈັບສະໝອງ ແລ້ວກະເຈັບຄໍ ມັນໄຄບ່ອນຄໍເນາະ. ແມ່ເຖົ້າຂອງເຮົາເປັນຄົນເວົ້າລາວບໍ່ເປັນ. ທຸກຄົນເອີຍ ບັນຍາກາດຕອນນີ້ເລີ່ມມ່ວນແລ້ວ. ໂອ້ໂຫ ເຮົາແນມເບິ່ງແຕ່ນີ້ກະເຫັນພູຜາປ່າດົງ. ແສງອາທິດກະເລີ່ມຫຼຸດລົງແລ້ວ ບົນພູທີ່ເຂົາສັກ. ຈັກກະຈັ່ນກະເລີ່ມຮ້ອງແລ້ວ ເພາະວ່າບັນຍາກາດກະເລີ່ມມືດເນາະ. ຮູ້ສຶກຕອນນີ້ເຮັດວຽກຫຼາຍຄົນນີ້ມ່ວນ ບໍ່ເມື່ອຍທຸກຄົນ. ເຮົາເຮັດກະເວົ້າໄປນຳ ແລ້ວກະເສຍໄປນຳ. ບ່າວປອກນີ້ ເລື່ອງເຮົາເຮັດກົ້ມນີ້ເຮັດບໍ່ໄດ້ ເຈັບແອວ. ມີແຕ່ເສຍຫຍ້າ ແລ້ວກະເສຍໜັງ ສາວງອນນີ້ແຫຼະ ມາເສຍຫຍ້ານຳກັນ. ເພາະວ່າເຮົາກະບໍ່ແມ່ນດຸໝັ່ນ ແຕ່ວ່າກະຢາກຊ່ວຍແມ່ເຖົ້າ ເພາະວ່າເພິ່ນບໍ່ມີຜົວເນາະ ຜົວຈາກໄປແລ້ວ ມີແຕ່ເຫຼືອຜູ້ດຽວ. ແຕ່ວ່າກະຢູ່ບ້ານເຮົາກະມີບ່ອນໜຶ່ງທີ່ວ່າ ພໍ່ເຖົ້າຂອງເຮົາເຮັດໄວ້ນາ ມີແຕ່ບ່າວປອກຊິໄປເບິ່ງອີກ 7-8 ມື້ ຫຼືວ່າອີກຊິຮອດປີໜ້າ ເຮົາຈຶ່ງຂຶ້ນໄປເບິ່ງບ່ອນສະຖານທີ່ທີ່ເຮົາຊິເລີ່ມເຮັດນາເນາະ ເພາະວ່າແມ່ເຖົ້າໄດ້ບອກເຮົາແລ້ວວ່າບ່ອນນັ້ນມີພໍ່ເຖົ້າເພິ່ນເຮັດໄວ້ນາ ແຕ່ວ່າພໍດີທາງພໍ່ເຖົ້າມາຍ້າຍຢູ່ບ້ານນີ້ ກະເລີຍເຮົາບໍ່ໄດ້ເຮັດອີກບ່ອນຫັ້ນ ບ່ອນຢູ່ບ້ານເຮົານີ້ແຫຼະ ດິນຢູ່ບ້ານເຮົາ. ແຕ່ກີ້ພໍ່ເຖົ້າກັບແມ່ເຖົ້າກະຄືຄົນບ້ານເຮົາຄືກັນ ແຕ່ວ່າເຂົາມາຍ້າຍຢູ່ບ້ານຫ້ວຍໄລ່ ເຂົາມາຢູ່. ແມ່ເຖົ້າກະໄປຈີ່ສາລີເນາະ ໃຫ້ພວກເຮົາສອງຄົນກິນ. ແຖວນີ້ນີ້ຈະໄດ້ເສຍມື້ອື່ນ ມື້ອື່ນເຊົ້ານີ້ແຫຼະ ວ່າແຖວເທິງ ອີກປະມານມື້ໜຶ່ງ ອີກປະມານສອງມື້ກະແລ້ວແຫຼະ ເຮົາສັກເຂົ້າ ຫຼືວ່າເຮົາເສຍຫຍ້າ. ເຂົາເຜົາສາລີເນາະ ສາລີທີ່ລູກແມ່ເຖົ້າເອົາໃຫ້. ແມ່ເຖົ້າເພິ່ນຈີ່ສາລີເນາະ ຄັ້ງແລກ ນີ້ທຸກຄົນ ຄັ້ງແລກໄດ້ກິນສາລີ ຫຼືວ່າເຂົ້າໂພດ. ປາດ ເມັດຂອງມັນໃຫຍ່ຄັກ. ໂອ້ ທຸກຄົນ ໜ້າກິນ ປີນີ້ ກິນຄັ້ງແລກເລີຍ ຂອງປີນີ້ເລີຍທຸກຄົນ ໜ້າກິນ. ເຂົ້າຈີ່ລຽບຮ້ອຍ ນີ້ ມາ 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 ໂພດນີ້ນະ ທຸກຄົນ ມາກິນສາລີເນາະ ຫຼືວ່າຄົນໄທເຂົາເອີ້ນເຂົ້າໂພດ. ແຊບ ມາກິນນຳກັນ. ມືກໍບໍ່ໄດ້ລ້າງ ມືບໍ່ໄດ້ລ້າງກໍໄດ້ ແຕ່ຢາກກິນແຮງ ບໍ່ເຄີຍກິນເດ້. ນີ້ກໍຄືແມ່ຂອງເຮົານີ້ແຫຼະ ຊິຫຸງເຂົ້າເຈົ້າ. ພາບບັນຍາກາດຢູ່ໄຮ່ ບັນຍາກາດເລີ່ມມືດແລ້ວ ມີສຽງຈັກກະຈັນເນາະທຸກຄົນ. ໂອ້ ແນມເບິ່ງໄປພຸ້ນ ປ່າດົງ ມີແຕ່ເຮົາຊິຕີໃຫ້ຈັກກະຈັນມາເນາະ. ປາດ ທຸກຄົນ ຫູແມງເມົາ ຈັກແມງເມົາ ຈັກແມງອີສັງ. ປາດ ທຸກຄົນ ບັນຍາກາດກໍເລີ່ມມືດ ໂຄດມ່ວນເລີຍ. ໂອ້ ມີແຕ່ຈັກໜ້ອຍເຮົາຈູດໂຕນັ້ນ ແລ້ວກະຕີຈັກກະຈັນ ຫຼືວ່າເຮົາເອີ້ນຈັກກະຈັນເນາະ. ໂອ້ ເດັກນ້ອຍເຂົາເຈົ້າມາຈັບຈັກກະຈັນນີ້ແຫຼະ. ເບິ່ງທາງນີ້ກະມືດແລ້ວ. ໂອ້ ພຸ້ນ ເດັກນ້ອຍຕີຈັກກະຈັນ. ບັນຍາກາດຢູ່ທ່ຽງໂຄດມ່ວນເລີຍ ເຮົາແນມເຫັນແຕ່ນີ້ ນອນໃນໄຮ່ ງຽບສະຫງົບດີ ບໍ່ຄືນອນໃນບ້ານ ສັບສົນວຸ່ນວາຍເນາະ. ເຮົາມານອນແຖວໄຮ່ນີ້ງຽບດີ. ຫຍັງ? ທັບຈັກກະຈັ່ນ ຊິເລີ່ມທັບ ທັບ ຫຼືວ່າຕີນີ້ແຫຼະ. ເຮົາຕີດ້ວຍບ່ວງ ຫຼືວ່າເຮົາເອີ້ນຈັກກະຈັ່ນນີ້ແຫຼະທຸກຄົນເອີຍ. ນີ້ແມ່ຍ່າ ເມຍຂອງເຮົາທຳການຕີເນາະ ຫຼືວ່າເຮົາເອີ້ນໃຫ້ມັນມາ. ຊິໄດ້ຢູ່ບໍ່ຫັ້ນເດ້. ນີ້ໆໆ ປາດ ໂຕແມ່ນີ້ ເບິ່ງ ໂອ້ ຫັ້ນເດ້ ນີ້ ມາຈັບເລີຍ ໄດ້ສອງໂຕແລ້ວ. ປາດ ມັນເກາະບ່ອນກົກນ້ຳ. ປາດ ຫຼາຍອີ່ຫຼີທຸກຄົນເອີຍ ມັນມາອີກແລ້ວ. ນີ້ໆໆ ນັ້ນໆໆ ອັນນີ້ກໍຄືໂຕແມ່. ປາດ ຍັງບໍ່ທັນລ້າງເນາະ ເພາະວ່າເຮົາຍັງບໍ່ທັນເຮັດກິນເຮັດຢາກ ຫາກະມາແຕ່ເສຍຫຍ້າ ກໍເລີຍໄປຕີຈັກກະຈັ່ນນີ້ແຫຼະ. ຈັບເລີຍ ຈັບໃຫ້ໄດ້ເດີ. ເບິດໂຕແມ່ເນາະ. ຈັກກະຈັ່ນໂຕນີ້ຮ້ອງເນາະທຸກຄົນ. ນີ້ ຈັກກະຈັ່ນທີ່ເຮົາໄດ້ ໄດ້ບໍ່ຫຼາຍທຸກຄົນ ເພາະວ່າຝົນບໍ່ຕົກ ມັນບໍ່ຄ່ອຍມາ. ຖ້າວ່າຝົນຕົກນີ້ ມັນມາຫຼາຍ. ສຽງກົບສຽງຂຽດຮ້ອງແຖວທົ່ງນາ. ໂອ້ ໂຕນີ້ ກໍໄຂ່ຫອຍນີ້ແຫຼະ. ແຖວຕົ້ນເຂົ້າ. ທຸກຄົນ ເຈີຫອຍເນາະ ຫອຍ ຫອຍ ຫອຍເຈີຣີ. ໂອ້ ເດ້ໆ ຫອຍ ລົງໄປເອົາເບິ່ງ ຫັ້ນເດ້. ເດ ມີວິຊິເດີ ໃຫຍ່ບໍ່ຫອຍ? ບໍ່ໃຫຍ່ປານໃດນີ້. ໂອ້ ເລາະເບິ່ງແຖວແຄມຄືຊິມີຫອຍ ຄືຊິຫຼາຍຢູ່. ໄປໆ ໂອ້ ບໍ່ແມ່ນຕິ. ປາດ ມີປາ ມີຢູ່ບໍ່ປາ? ມີ ເດ້ໆໆ ປາ. ໂອ້ ໄດ້ຈັກໂຕ? ສອງໂຕນີ້ແຫຼະ. ສອງອັນບໍ່? ໂອ້ ເມຍພາເຮົາໄປອາບນ້ຳ ເພາະວ່າບ່ອນນີ້ມີນ້ຳ. ນ້ຳຫຼາຍເນາະ. ໃຫ້ເມຍອາບກ່ອນ ແລ້ວເຮົາຈຶ່ງອາບຕາມຫຼັງ. ບານ ນີ້ເນາະ ຂຽດທີ່ມັນຮ້ອງແອດແອດ ຂຽດອັນນີ້ແຫຼະ ເຫັນບໍ່ທຸກຄົນ? ໂອ້ ສຽງກົບຂຽດຮ້ອງຫຼາຍຢູ່. ດຽວເຮົາຊິ ງົມຈັບວ່າຊິໄດ້ຢູ່ບໍ່. ໂອ້ ນີ້ ໄດ້ແລ້ວ ໄດ້ແລ້ວ ໄດ້ໂຕໜຶ່ງເນາະ. ໂອ້ ຂຽດອີ່ຫຍັງ ຂຽດນານີ້ແຫຼະ. ນີ້ທຸກຄົນ ຫອຍກຳລັງປະສົມພັນເນາະ. ປາ ນີ້ ເບິ່ງໃກ້ໆ ທຸກຄົນ. ໂອ້ ມັນປະສົມພັນແບບນີ້ເນາະ. ເບິ່ງ ຊິລອງແຍກອອກ. ໂອ້ ມັນຕິດກັນນະ. ໄປເລີຍ. ມີນ້ຳປາເລີຍຢູ່ນີ້ນະ ໃສ່ ເພື່ອໃຫ້ມັນ ເພື່ອໃຫ້ມັນແຫ້ງເລີຍ ມັນໃສ່ນ້ຳປາແລ້ວກະເຂັ້ມຂຸ້ນ. ໂອ້ ມັນໄໝ້ເນາະທຸກຄົນ. ສຸກແລ້ວ ແຕ່ວ່າ ມາ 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 ທຸກຄົນ ມາກິນເຂົ້າຕອນແລງເນາະ ຕອນກາງຄືນນີ້ແຫຼະ. ຫຍວກກ້ວຍ ແລ້ວກະຂຽດ. ເກັ່ງໆ. ຈ້າ ເອົາມາ ນູນ ປະຢາມມາ. ຈັກກະຈັນ.